ກົມຮ່ວມມືກັບຕ່າງປະເທດ ອົງການໄອຍະການປະຊາຊົນສູງສຸດ ປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ກອງປະຊຸມຈັດຂຶ້ນວັນທີ 8 ທັນວາ 2025 ຢູ່ອົງການໄອຍະການປະຊາຊົນສູງສຸດ ໂດຍການເປັນປະທານຂອງສະຫາຍ ພຸດທະວົງ ບົວລະພາ ຫົວໜ້າກົມຮ່ວມມືກັບຕ່າງປະເທດ ອອປສ, ມີຄະນະໜ່ວຍພັກ, ຜູ້ຕາງໜ້າຈາກກົມຈັດຕັ້ງພະນັກງານ ແລະ ກົມກວດກາ, ບັນດາສະມາຊິກພັກສົມບູນພາຍໃນຫົວໜ່ວຍກົມຮ່ວມມືກັບຕ່າງປະເທດເຂົ້າຮ່ວມ. ໃນກອງປະຊຸມໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ເປັນຕົ້ນແມ່ນຄະນະໜ່ວຍພັກ, ສະມາຊິກພັກໄດ້ເປັນເຈົ້າການນຳພາຈັດຕັ້ງປະຕິບັດໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ບົນພື້ນຖານຖືເອົາການດຳເນີນຊີວິດການເມືອງພາຍໃນພັກ ຕິດພັນກັບການເຮັດວຽກງານສຶກສາອົບຮົມການເມືອງ, ນຳພາແນວຄິດ ແນໃສ່ເຮັດໃຫ້ພະນັກງານ, ສະມາຊິກພັກພາຍໃນກົມມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງພັກ, ມີຄວາມເອົາໃຈໃສ່ຕໍ່ອຸດົມການຂອງພັກ, ພາຍໃນພັກມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ຮັກສາໄດ້ຄວາມໜັກແໜ້ນທາງດ້ານຄຸນທາດການເມືອງ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ມີຄວາມກະຕືລືລົ້ນຕໍ່ການປະຕິບັດໜ້າທີ່ການເມືອງພາຍໃນກົມກອງໄດ້ເປັນຢ່າງດີ. ໃນຕອນທ້າຍນີ້ ສະຫາຍ ພຸດທະວົງ ບົວລະພາ ຍັງໄດ້ເນັ້ນໜັກໃຫ້ໜ່ວຍພັກເອົາໃຈໃສ່ສຶກສາອົບຮົມວຽກງານການເມືອງແນວຄິດ ຕິດພັນກັບການສ້າງມະຫາຊົນເຂົ້າພັກເພີ່ມຂຶ້ນ, ເສີມຂະຫຍາຍທາດແທ້ຂອງພັກ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປັບປຸງແບບແຜນວິທີການເຮັດວຽກລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ຕິດພັນກັບການສ້າງຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ. ພ້ອມກັນເຮັດສຳເລັດທຸກໜ້າທີ່ທີ່ພັກລັດມອບໝາຍ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ຕາມຄາດໝາຍທີ່ວາງໄວ້.